ເມືອງຊະນະສົມບູນຈັດຕັ້ງພິທີໂຮມຊຸມນຸມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນຕອນເຊົ້າວັນທີ 24 ທັນວາ 2025 ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ພິທີໄດ້ຈັດຂຶ້ນຢູ່ທີ່ສະໂມສອນຂອງເມືອງ ໂດຍໃຫ້ກຽດປາຖະກະຖາຂອງທ່ານ ສຳລານ ອ່ອນໄຊວຽງ ຮັກສາການເລຂາຄະນະບໍລິຫານງານພັກເມືອງຊະນະສົມບູນ. ເຂົ້າຮ່ວມຮັບຟັງມີທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ມີພະນັກງານອາວຸໂສບຳນານ, ອະດີດການນຳເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ ແລະ ຮອງຫົວໜ້າຫ້ອງການ, ຕະຫຼອດຮອດພະນັກງານສະມາຊິກພັກ, ພະນັກງານລັດຖະກອນແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງ, ຄະນະພັກຮາກຖານຊີ້ນຳກຸ່ມ, ອົງການປົກຄອງບ້ານເຂົ້າຮ່ວມຢ່າງຫຼວງຫຼາຍ. ໂອກາດນີ້ ທ່ານ ສຳລານ ອ່ອນໄຊວຽງ ໄດ້ຍົກໃຫ້ເຫັນເຖິງຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານໄກສອນ ພົມວິຫານ ທ່ານແມ່ນຜູ້ຮັກຊາດ, ນັກປະຕິວັດທີ່ຍິ່ງໃຫຍ່ຂອງຊາດ, ວີລະບຸລຸດ, ຜູ້ນຳຂອງພັກລັດທີ່ປີຊາສາມາດ, ສະຫຼາດສ່ອງໃສ, ທັງເປັນນັກທິດສະດີ ແລະ ພຶດຕິກຳ, ເປັນຜູ້ທີ່ມີຄຸນສົມບັດສິນທຳປະຕິວັດສູງສົ່ງ, ມີທັດສະນະມະຫາຊົນກວ້າງຂວາງ, ທັງເປັນຜູ້ວາງແນວທາງ ແລະ ແບບຢ່າງປະຕິບັດແນວທາງຕ່າງປະເທດຢ່າງຖືກຕ້ອງ, ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີບົດບາດໃນເວທີສາກົນນັບມື້ສູງຂຶ້ນ. ການອຸທິດຕົນເພື່ອປະເທດຊາດຂອງປະທານໄກສອນ ພົມວິຫານ, ເພິ່ນໄດ້ເສຍສະຫຼະ ແລະ ທຸ່ມເທເຫື່ອແຮງສະຕິປັນຍາໃຫ້ແກ່ພາລະກິດປະຕິວັດ ເພື່ອອິດສະຫຼະພາບ, ຄວາມເປັນເອກະລາດແຫ່ງຊາດ, ຄວາມມັ່ງຄັ່ງເຂັ້ມແຂງຂອງປະເທດຊາດ ແລະ ຄວາມສົມບູນພູນສຸກຂອງປະຊາຊົນບັນດາເຜົ່າ, ເຊິ່ງຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ໄດ້ກາຍເປັນແວ່ນແຍງອັນໃສແຈ້ງໃຫ້ແກ່ພະນັກງານສະມາຊິກພັກ ແລະ ພົນລະເມືອງລາວທຸກຄົນ. ດັ່ງນັ້ນ, ພວກເຮົາຈຶ່ງຮຽນເອົາແບບແຜນການເຄື່ອນໄຫວ, ການນຳພາຊີ້ນຳ ແລະ ການດຳລົງຊີວິດຂອງປະທານໄກສອນ ພົມວິຫານ ເພື່ອນຳໄປໝູນໃຊ້ເຂົ້າໃນວຽກງານວິຊາສະເພາະ ແລະ ຊີວິດຕົວຈິງໃຫ້ເກີດປະໂຫຍດສູງສຸດ. ໃນພິທີກໍໄດ້ມອບກະຕ່າຂອງຂວັນໃຫ້ພະນັກງານອາວຸໂສບຳນານ, ອະດີດການນຳເມືອງ ເພື່ອສະແດງເຖິງຄວາມຮູ້ບຸນຄຸນທີ່ເພິ່ນໄດ້ເຄີຍນຳພາຊີ້ນຳວຽກງານຮອບດ້ານຂອງເມືອງຊະນະສົມບູນໃນໄລຍະຜ່ານມາອີກດ້ວຍ.